ຄັນເປັນໄປໄດ້ກໍຊ່ອຍເລື່ອງນ້ຳມັນນັ້ນແຫຼະ ຕອນນີ້ນະ. ເຊັນກ່ອນໄດ້ບໍ່? ບໍ່ໄດ້ຖືເງິນມານຳ. ມັນຍາກຢູ່ເດ້. ເຊັນບໍ່ໄດ້ບໍ່ລະ? ບໍ່ໄດ້ຖືເງິນມານຳອີກແລ້ວ. ລືມຢູ່ໃນລົດ ລືມຄັກລືມແນ່ມື້ກີ້ນີ້ນະ ພີ່ນ້ອງເອີຍ. ນ້ຳມັນເບິດ ນ້ຳມັນ ບໍ່ວ່າລຳ 10 ລຳ 20 ນີ້ກໍຊິບໍ່ໃຫ້ຢືມບໍ່ ນີ້ກໍໄດ້. ອໍ ບ້ານອ້າຍຢູ່ແຖວໃດ? ຮະ? ບ້ານອ້າຍຢູ່ແຖວໃດ? ພຸ້ນແຫຼະ ທາງຂຶ້ນມາພຸ້ນແຫຼະ ຢູ່ນາລົງນາລາຍພຸ້ນແຫຼະ. ໄກບໍ່? ຄັນສ່ຳນີ້ໄປນາລາຍສ່ຳນັ້ນກໍໄກບໍ່? ໂດຍ ໄກຢູ່ ໜ້າຈະຍາກຢູ່ ເພາະວ່ານ້ອງຫາກໍເຫັນໜ້າ ອ້າຍບໍ່ຕົວະເຈົ້າດອກ ເຫັນວ່າກໍດີເນາະ. ເອົາ ບໍ່ເປັນຫຍັງ ຄັນມີແຕ່ວ່າ ເອົາເບີໂທເຈົ້າມານີ້ ອ້າຍຊິ ອັນວ່າເອົາເບີໂທເຈົ້າເປັນປະກັນກໍໄດ້ດອກ. ເອົາເບີໂທມາ ບໍ່ຊັ້ນກໍເອົາເຟສມາລະ ເອົາເຟສມາກໍໄດ້. ອໍ ເອົາເຟສມາກໍໄດ້ ເຟສມາກໍໄດ້. ໂດຍ ມັນຊິບໍ່ໄດ້ຜົວຊະເລີຍ ແຕ່ຈະຄຸຍກັນ. ອັນນີ້ບໍ່ໄດ້ເອີ້ນວ່າມັນມາຊື້ນ້ຳປັ່ນໄດ໋ນີ້ ບໍ່ແມ່ນກໍວ່າໄປມຸກນີ້ເນາະ. ມັນຊົງຈີບເລີຍເດ້ ຜູ້ສາວງາມໄດ໋ ເນາະ. ຜູ້ສາວງາມມັນຕ້ອງຊົງຈີບເດ້ ພີ່ນ້ອງເອີຍນີ້ນະ. ເອົ້າ ແມ່ນບໍ່ລະ ບໍ່ຕູນເນາະ. ໂດຍ ອັນນີ້ສົມມຸດວ່າເຮົາເປັນຜູ້ບ່າວນະ ພີ່ນ້ອງກໍຊິດ່າດຸກນີ້ແຫຼະວ່າ ໃຫ້ນີ້ ເຮົາເປັນຕົວສະແດງ ເຮົາເປັນຕົວສະແດງ. ເວົ້າງ່າຍ ເຮົາພໍ້ຜູ້ສາວງາມແຫຼະ ອາດຈະຫາເລື່ອງລົມຜູ້ສາວ. ຕົວຢ່າງຊື່ ໆ. ໂດຍ ຍົກຕົວຢ່າງກໍຂໍໂອກາດ ເອົາໄດ້ໂອກາດຂໍເບີເລີຍ. ທີ່ຈິງເງິນກໍມີໃນກະເປົານີ້ ແຕ່ວ່າຢາກແກ້ງເຊັນຜູ້ສາວ ເພື່ອວ່າຫຍັງ? ເພື່ອວ່າ ເວົ້າໄປເວົ້າມາກໍຊິໄດ້ເຟສໄດ້ລາຍແດ່ຫັ້ນນະ ພີ່ນ້ອງເອີຍ. ໂດຍ ໂດຍ ຍັງບໍ່ຮອດ 5 ເດືອນດອກ ຄືເອື້ອຍລຸງວ່າໄດ໋. ພໍ້ຜູ້ບ່າວຍັງເຊັດຮຽບຮ້ອຍນະ ລຸງເບິ່ງທ່າທາງເລີຍລະ. ໂອ້ຍ ຫົວເດ້ເນາະ. ໂອ້ຍ ຜູ້ບ່າວກໍຊິເຮັດນ້ຳມັນເບິດໄດ້ເລີຍນະ ຜູ້ບ່າວກໍໄດ້. ມາກໍກາຍມາກໍນ້ຳມັນເບິດຕະຫຼອດນະ. ຕອບຈັງຈີແລ້ວປັບເລີຍ ປັບເລີຍ ຄືບສັນບາດນີ້. ນັ່ງທັບໄວ້ກ່ອນ. ເອົາພໍດີພຽງຫົວລະວ່າ. ເບິ່ງໄດ້ ຄືທາງນັ້ນຄືສີເຕີຍໆກວ່າທາງນີ້. ພໍດີສ່ຳກັນບໍ່? ໂດຍ ເລັງເດີເຈົ້ານັ້ນເດີ. ຢ້ານວ່າທາງນັ້ນສັ້ນທາງນີ້ຍາວ ແລ້ວຕອກທາງນັ້ນສູງທາງນີ້ຕ່ຳກໍ ມັນບໍ່ໄຫວເດ້ເນາະລຸງ. ໂດຍ ທາງນີ້ທາງນັ້ນກໍສະບາຍດີກ່ອນເດີລຸງເດີ. ໂດຍ ສະບາຍດີ. ໂດຍ ສະບາຍດີເດີ ໂດຍ ພີ່ນ້ອງ. ສະບາຍດີເດີລຸງ. ໂດຍ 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 ເຈົ້າ ສະບາຍດີພີ່ນ້ອງເອີຍ. ປາດໂທ້ ຊິແມ່ນເຮັດ ຄັກໃຫ້ແດ່ພີ່ນ້ອງເອີຍເນາະ. ກ່ອນຊິເມືອເຮັດເກົ້າອີ້ໂຕະຕັ່ງ ເວລາເຂົາເຈົ້າມານັ່ງສັ່ງອັນວ່ານ້ຳປັ່ນນະກະ ຈັ່ງຊີ້ເລີຍລຸງເອີຍ. ມີໝ່ອງນັ່ງກິນອີກບາດທີນີ້. ປາ ຄືມານີ້ຢູ່ນະ ມານີ້ດູຫາ ມານີ້ດູ ມານີ້ດູ. ບໍ່ງ່າຍ ບໍ່ງ່າຍ. ໂອ້ ປານນີ້ຊິງ່າຍຈັ່ງໃດຮະ? ຂະໜາດເຈົ້າຂອງເຮັດຍັງບໍ່ກ້າໝັ້ນ ຍັງບໍ່ໝັ້ນໃຈເດ້. ນັ່ງເບິ່ງດູ ນັ່ງເບິ່ງດູລະ. ໂດຍ ສະບາຍດີນ້ອງ. ໂດຍ ມັນຊິບໍ່ງ່າຍບໍ່ກຶກ ນັ່ງບໍ່ງ່າຍເນາະ. ບໍ່ຕູນ ເຈົ້າເປັນນັກສະແດງໃຫ້ຂ້ອຍແດ່ໄປ. ເຈົ້າລົງໄປ ເຈົ້າໄປຍ່າງມາແຕ່ພຸ້ນ ເຈົ້າໄປຍ່າງມາແຕ່ພຸ້ນດູ. ໄອ້ກຶນັ່ງຢູ່ນີ້ ໄອ້ກຶນະ. ເຮັດແນວໃດເອີຍ? ໂດຍ ໂດຍ ບໍ່ ເຈົ້າກໍນັ່ງນຳກັນ ເຈົ້ານັ່ງນຳກັນ ແບບວ່າເຈົ້າກໍເປັນລູກຄ້າກ່ອນເດ້. ຍ່າງມາ ຍ່າງມາ ຍ່າງມາ. ເອົ້າ ໂຕເຮັດໄດ້ ໂຕຮຽກລູກຄ້າໄດ້ຊັ້ນນະ. ມາພີ້ ພໍແລ້ວ ພໍແລ້ວ. ໂອ້ຍເນາະ. ໂດຍ ເດເລເບິ່ງຜູ້ສາວແດ່ ເດເລເບິ່ງຜູ້ສາວແດ່. ນ້ຳປັ່ນບ່ອນລາວ. ແປັບໜຶ່ງ ຕາມໄວ້ ຕາມໄວ້. ຕະຄິວບໍ່ໄດ້ຂຶ້ນແຂ້ງຂຶ້ນຂາບໍ່? ຕະຄິວບໍ່ໄດ້ຂຶ້ນແຂ້ງຂຶ້ນຂາບໍ່? ໂດຍ ມັນໄດ້ຊິຂຶ້ນໄດ້ສາມລອບນີ້ເນາະ ເພື່ອຊິແອັກຊັນ ເພື່ອຊິໄດ້ເນາະ. ອ້າຍຊື້ນ້ຳປັ່ນໃສ່ນ້ອງບໍ່? ເຂົ້າມາ ເຂົ້າມາ ເຈົ້າກໍເຂົ້າມາ. ມີນ້ຳ ມີນ້ຳຫຍັງແດ່? ເອີ ເຊີນອ້າຍນັ່ງ. ໃຊ່ອັນນັ້ນ. ເປັບຊີມາຊວນລູກຄ້າ. ໂຕກໍຕ້ອງແນະນຳເລີຍເນາະ ອ້າຍຍ່າງມາແຕ່ໄກໆ ຊື້ນ້ຳປັ່ນຊ່ອຍບໍ່ ເຢັນໆເລີຍ. ເມື່ອຍບໍ່ຕິ? ໂດຍ. ຊີມເບິ່ງນ້ຳປຸງນ້ຳປັ່ນນະເນາະ. ໂດຍ ອຸດໜູນຊ່ອຍແດ່ ມາມື້ໜ້າຊິໄດ້ແວະໄດ້ວຽນແດ່. ໂດຍ. ເພິ່ນເວົ້າຈັ່ງ ກັນບາດນີ້ ຂາຍເທົ່າໃດ? ມີຫຍັງແດ່ນ້ຳປັ່ນນະ ຊິອັນນັ້ນໃຫ້ລູກຄ້າກິນນະ ມີຫຍັງແດ່? ຍັງບໍ່ທັນມີ. ຍັງບໍ່ທັນມີ ບໍ່ພາດແລ້ວລູກເອີຍ ບໍ່ໄດ້ແລ້ວ. ເຈົ້າກໍເວົ້າຢູ່ ລົດຂ້ອຍນ້ຳມັນໝົດ ມີນ້ຳມັນຂາຍບໍ່ຢູ່ຮ້ານນີ້? ລົດບໍ່ດີ ລົດໃຫ້ນ້ຳມັນເບິດ ມີນ້ຳມັນຂາຍຢູ່ບໍ່ຢູ່ຮ້ານ? ນ້ຳມັນກໍບໍ່ມີ. ມາລູກມາ ເອົາເຊຍດໜ້ອຍໄປ ໄປ ເອົາມາ ບັດນີ້ປ່ຽນເອົາ ສົມມຸດເດີ ເອົາ ດຽວບ່າວຕູນຊິຈັບກ້ອງໃຫ້ ເອົາແບບທຳມະຊາດນະນະ ແບບວ່າຄືແຂກມາທົ່ວໄປວ່າຊັ້ນຊະ ເອົາ. ເອົ້າ ຍ່າງມານີ້ວ່າຊັ້ນ ຍ່າງໃໝ່ ຍ່າງໃໝ່ ເອົາ ໂອ້ຍ ຫົວສະດອກພີ່ນ້ອງ ພໍດີລະ ລົດນ້ຳໜັກໄດ້ນະ. ບ່າວ ໂອ້ຍ ປັ່ນ ຍ່າງອັນນີ້ໄປຄືວ່າໃບກ້ານໄດ ຄືວ່າຫົວນີ້ແທ້ ບໍ່ ລົດນ້ຳມັນເບິດ ວ່າຊິມາສາມຊື້ນ້ຳມັນ ນ້ຳມັນມີຢູ່ບໍ່? ໂດຍ ກໍມີຢູ່. ມີຢູ່ເນາະ. ໂດຍ. ຂາຍນ້ຳຫຍັງແດ່ນາງນີ້ນະ? ມັນມີຫຼາຍຢ່າງຢູ່ອ້າຍ. ມີຫຼາຍຢ່າງຢູ່. ໂດຍ. ໂດຍ ປ້າ ລູກຜົວບໍ່ວ່າບໍ່ ເອີ້ນໃສ່ຜູ້ແສບຜູ້ຊາຍ? ອໍ ທາງນ້ອງຍັງໂສດຢູ່. ເອົາແລ້ວ ມັນກໍເຂົ້າກັນເລີຍ ທັງອ້າຍກໍໂສດຄືກັນຢູ່ນີ້ນະ. ວົນແລ້ວ. ໂດຍ ເວົ້າອີ່ຫຼີ ນ້ຳຫຍັງແຊບສຸດເລີຍນີ້ຮະ? ນ້ຳຫຍັງແຊບສຸດ? ນ້ຳຫຍັງ ໂຕກໍແຊບເບິດທຸກຢ່າງວ່ານີ້ນີ້. ອ້າຍໂສດຊື່ໆ ໂຕກະຊິອາຍປານນັ້ນ ນ້ຳຫຍັງກະຕອບບໍ່ຖືກວ່າຫຍັງແຊບ. ອໍ ແຊບທຸກຢ່າງບໍ່ ຫຼືວ່າແນວໃດ? ໂດຍ ແຊບໝົດທຸກຢ່າງ ເພາະຕອນນັ້ນເຂີນຢູ່. ອໍ ໃນໃຈກໍບໍ່ຢາກດອກນ້ຳຢ່າງອື່ນ ຢາກໄດ້ນ້ຳໃຈພຸ້ນແຫຼະ. ເອີ ນ້ຳໃຈກໍມີເດ້ອ້າຍ ນ້ຳໃຈກໍມີ. ແຕ່ມັກນ້ຳໃຈແບບໃດ? ໂດຍ ໂອ້ຍ ເວົ້າຫຍອກຊື່ດອກນາງເອີຍ. ຄັນເປັນໄປໄດ້ກໍຊ່ອຍເລື່ອງນ້ຳມັນນັ້ນແຫຼະ ຕອນນີ້ນະ. ເຊັນກ່ອນໄດ້ບໍ່? ບໍ່ໄດ້ຖືເງິນມານຳ. ມັນຍາກຢູ່ເດ້. ເຊັນບໍ່ໄດ້ບໍ່ລະ? ບໍ່ໄດ້ຖືເງິນມານຳອີກເດ້. ລືມຢູ່ໃນລົດ ລືມຄັກລືມແນ່ມື້ກີ້ນີ້ນະ ພີ່ນ້ອງເອີຍ. ນ້ຳມັນເບິດ ນ້ຳມັນ ບໍ່ວ່າລຳ 10 ລຳ 20 ນີ້ກໍຊິບໍ່ໃຫ້ຢືມບໍ່ໄດ້ກໍໄດ້. ອໍ ບ້ານອ້າຍຢູ່ແຖວໃດ? ຮະ? ບ້ານອ້າຍຢູ່ແຖວໃດ? ພຸ້ນແຫຼະ ທາງຂຶ້ນມາພຸ້ນແຫຼະ ຢູ່ນາລົງນາລາຍພຸ້ນແຫຼະ. ໄກບໍ່? ຄັນສ່ຳນີ້ໄປນາລາຍສ່ຳນັ້ນກໍໄກບໍ່? ໂດຍ ໄກຢູ່ ໜ້າຈະຍາກຢູ່ ເພາະວ່ານ້ອງຫາກໍເຫັນໜ້າອ້າຍແລ້ວຢູ່. ອ້າຍບໍ່ຕົວະເຈົ້າດອກ ເຫັນວ່າກໍໄດ້ເນາະ. ເອົາ ບໍ່ເປັນຫຍັງ ຄັນມີແຕ່ວ່າ ເອົາເບີໂທເຈົ້າມານີ້ ອ້າຍຊິ ອັນວ່າເອົາເບີໂທເຈົ້າເປັນປະກັນກໍໄດ້ດອກ. ເອົາເບີໂທມາ ບໍ່ຊັ້ນກໍເອົາເຟສມາລະ ເອົາເຟສມາກໍໄດ້. ອໍ ເອົາເຟສມາກໍໄດ້ ເຟສມາກໍໄດ້. ໂດຍ ມັນຊິບໍ່ໄດ້ຜົວຊະເບີຍ ຖ້າຈະຄຸຍກັນແບບນີ້. ອັນນີ້ບໍ່ໄດ້ເອີ້ນວ່າມັນມາຊື້ນ້ຳປັ່ນເດ້ນີ້ ບໍ່ແມ່ນກໍວ່າໄປມຸກນີ້ເນາະ. ມັນຊົງຈີບເລີຍເດ້ ໃຫ້ຜູ້ສາວງາມໄດ້ ເນາະ. ຜູ້ສາວງາມມັນຕ້ອງຊົງຈີບເດ້ ພີ່ນ້ອງເອີຍນີ້ນະ. ເອົ້າ ແມ່ນບໍ່ລະ ບໍ່ຕູນເນາະ? ໂດຍ. ອັນນີ້ສົມມຸດວ່າເຮົາເປັນຜູ້ບ່າວນະ ພີ່ນ້ອງກໍຊິດ່າດຸກນີ້ແຫຼະວ່າ ໃຫ້ນີ້ ເຮົາເປັນຕົວສະແດງ ເຮົາເປັນຕົວສະແດງ. ວ່າໄງ ເຮົາພໍ້ຜູ້ສາວງາມແຫຼະ ຫາເລື່ອງລົມຜູ້ສາວ. ຕົວຢ່າງຊື່ໆ. ໂດຍ ຍົກຕົວຢ່າງກໍຂໍໂອກາດ ເອົາໄດ້ໂອກາດຂໍເບີເລີຍ. ທີ່ຈິງເງິນກໍມີໃນກະເປົານີ້ ແຕ່ວ່າຢາກແກ້ງເຊັນຜູ້ສາວ ເພື່ອວ່າຫຍັງ ເພື່ອວ່າ ເວົ້າໄປເວົ້າມາກໍຊິໄດ້ເຟສໄດ້ລາຍແດ່ຫັ້ນນະ ພີ່ນ້ອງເອີຍ. ໂດຍ. ໂດຍ. ຍັງບໍ່ຮອດ 5 ເດືອນດອກ ຄືເອື້ອຍລຸງວ່າໄດ໋ ພໍ້ຜູ້ບ່າວຍັງເຊັດຮຽບຮ້ອຍນະ. ລຸງເບິ່ງທ່າທາງແລ້ວລະ. ໂອ້ຍ ຫົວເດ້ເນາະ. ຜູ້ບ່າວກໍຊິເຮັດນ້ຳມັນເບິດໄດ້ເລີຍນະ ຜູ້ບ່າວກໍໄດ້. ມາກໍກາຍມາກໍນ້ຳມັນເບິດຕະຫຼອດນະ. ຢ້ານແຕ່ພໍ່ຄ້າຂາຍງົວຂາຍຄວາຍແຫຼະ ຢ້ານນ້ຳມັນລົດ ອີຫຍັງ ລົດຮຸນໄດເຂົາເຈົ້າເບິດແລ້ວ ບໍ່ຕູນ. ມາແລ້ວກໍບໍ່ໄດ້ໄປໃສແລ້ວ ແກ້ງວ່ານ້ຳມັນເບິດ ຈອດຢູ່ນີ້ ແລ້ວກໍມາກິນເບຍຢູ່ນີ້ ນັ່ງຢູ່ນີ້ ນັ່ງຢູ່ນີ້. ໂອ້ຍ ສາທຸເດີ ໃຫ້ມີກຳໄລຫຼາຍໆແດ່. ໂດຍ ພີ່ນ້ອງເອີຍ. ແນ່ຢູ່ແລ້ວຕົວນັ້ນເນາະ. ໂດຍ ກະວ່າຊິຂາຍຫຍັງແດ່ນະ ອັນນ້ອງລະ ເອົານ້ຳໝູກນ້ຳມັນເນາະ ນ້ຳມັນລົດ ຈັກລົດໄຖນີ້ແຫຼະ ມາເພື່ອໄດ້ແກ້ໄຂເນາະ. ໂຕນີ້ແຫຼະ ດຳນາໄດ໋ພີ່ນ້ອງເອີຍ ໂຕນີ້ສຳຄັນໄດ໋. ແນ່ນອນແຫຼະ. ເພາະວ່າເລື່ອງອອກໄປເອົາ ເຮົາກໍເອົາຕຸກແບບຕຸກໃຫຍ່ແດ່ 20 ລິດ ຊື້ເທົ່ານັ້ນມາຂາຍເທົ່ານີ້ເນາະ. ອັນແນວເລັກໆນ້ອຍໆ ເລື່ອງຢູ່ເລື່ອງກິນນີ້ກໍພວກໜັງຄົງໜັງເຄັມຫັ້ນແຫຼະ ມັນເກັບໄດ້ດົນແດ່. ໂອ້ ແນວມັນແຫຼະຕົວນີ້. ພວກນ້ຳພວກໃນນີ້ກໍ ພວກເຫຼົ້າພວກເບຍນີ້ແຫຼະ ແຕ່ມັນຕ້ອງມີນະ ເວົ້າງ່າຍຊະ. ແມ່ນ ຢາຊົງຢາສູບມັນແຫຼະ. ໂດຍ ໄຂ່ໄກ່ ພວກອັນນີ້ນີ້ແຫຼະ ກໍເຮົາກໍບໍ່ຊື້ເຂົ້າມາຫຼາຍ ຢ້ານວ່າມັນຂາຍບໍ່ທັນ ຢ້ານມັນເນົ່າເນາະ. ແມ່ນ. ກໍຊື້ເຂົ້າມາ ປາກະປົງປາກະປ໋ອງທີ່ນັ້ນລະ ເອົາມາຕິດໄວ້. ແມ່ນ. ໂດຍ ເອົາມາພວກມາມ່າ ພວກໝີ່ພວກຫຍັງນະ. ໂດຍ ຂະໜົມ ເພື່ອວ່າອັນນີ້ ເດັກນ້ອຍເດັກເນັກເນາະ. ເພາະວ່າລຸງສັງເກດແລ້ວແຖວນີ້ນະ ທາງໃຕ້ພີ້ນະ ບໍ່ມີຮ້ານໃຜເລີຍ. ແມ່ນ. ມີແຕ່ຮ້ານກຶຜູ້ດຽວ ຄັນວ່າແຖວນີ້ນະ. ບາງເທື່ອເດັກນ້ອຍຢູ່ທາງນີ້ ບັດບໍ່ຂີ້ຄ້ານຈະໄປຊື້ພຸ້ນ ບັດມາຊື້ຢູ່ນີ້ ແວະນີ້ ແວະນີ້. ເຮົາກໍເວົ້າສິ່ງສຳຄັນເດີ ເປັນແມ່ຄ້ານາງ ນີ້ພີ່ນ້ອງເອີຍ ສຳຄັນສຸດ ມັນ ຄຳປາກຄຳເວົ້າ ມັນປາກມັນເວົ້າ. ໂດຍ ກັບລະວັງຄຳປາກຄຳເວົ້າ ນ້ຳສຽງ ນ້ຳສຽງ ເວລາເຮົາສື່ສານກັບລູກຄ້າຊີ້ນະ. ໂດຍ ຄັນເພິ່ນຖາມວ່າ ອີຫຼ້າມີນັ້ນມີນີ້ບໍ່ ເຮົາກໍ ໂດຍ ບໍ່ມີ ໂນ່ນນີ້ນັ້ນ ບໍ່ແມ່ນວ່າຖຽງກັບຜູ້ບ່າວວ່າ ບໍ່ມີ ບໍ່ໄດ້ເດ້ຕິ ຖືກໃຈເພິ່ນ. ເອົາເນາະ ແຖວເນາະ. ສົມມຸດວ່າເດັກນ້ອຍມາຂາຍ ເພິ່ນກຳລັງຮ້າຍກັບຜູ້ບ່າວເພິ່ນນະ ມານະ ແບບຍັງແບບຢາກຮ້າຍຜູ້ບ່າວຢູ່ ເດັກນ້ອຍມາຖາມ ເອື້ອຍ ເອື້ອຍພອນ ເຈົ້າມີໄຂ່ບໍ່ເອື້ອຍ? ບໍ່ມີ ປຸ້ນ ປຸ້ນ ບໍ່ເອົາໄດ້ເດີເນາະ. ຢ່າໂລດ. ມັນກໍຕ້ອງແຍກແຍະເລື່ອງສ່ວນໂຕກັບເລື່ອງການຄ້າການຂາຍ ມີແຕ່ວ່າ ແມ່ນ ບໍ່ມີໄດ້ອີຫຼ້າເອີຍ ອີຫຼ້າໄປຊື້ຮ້ານອື່ນເດີ ເອື້ອຍບໍ່ໄດ້ຊື້ມາ ໂນ່ນນີ້ນັ້ນ ລະວັງໂຕນີ້. ສຳຄັນສຸດແຫຼະ ສຳຄັນສຸດ ເລື່ອງຄ້າເລື່ອງຂາຍ. ຊິເວົ້າງ່າຍໆ ຍົກຕົວຢ່າງຄື ເອົ້າ ບໍ່ວ່າແຕ່ຜູ້ອື່ນ ຊະໂຕເຮົາເອງ ແມ່ນ ໄປຊື້ເຄື່ອງນະ ແມ່ນ ເວົ້າຂໍໂທດນຳ ໂອ້ຍ ຫ່າງເວີຍ ປາກບໍ່ດີແທ້ເດ ເວົ້າບໍ່ມ່ວນ ກູບໍ່ຊື້ດອກ ຈັ່ງໃດ ໂດຍ ຊິໄປປະມານນັ້ນໂລດໃດ໋. ເນາະ. ເອົ້າ ມັນເວົ້າງ່າຍວ່າ ຄຳວ່າລູກຄ້າຄືພະເຈົ້າ ເຮົາຕ້ອງເຂົ້າໃຈ. ໂດຍ ເປັນເງິນເລັກເງິນນ້ອຍກໍຕາມ ບໍ່ແມ່ນວ່າຊິວ່າລໍເອົາແຕ່ເງິນໃຫຍ່ໆ ມັນບໍ່ແມ່ນເດ້. ເກັບເລັກປະສົມນ້ອຍ ເພິ່ນວ່າ ອົດເອົາ ການຄ້າການຂາຍນີ້ມັນຕ້ອງສຳຄັນ ເລື່ອງຄຳປາກຄຳເວົ້າ ຄືລຸງເວົ້າຫັ້ນແຫຼະ. ສົມມຸດວ່າ ແມ່ນ ລູກຄ້າປະຈຳກໍຕາມ ປະຕູນີ້ ຖ້າເຮົາເວົ້າບໍ່ມ່ວນເທື່ອໜຶ່ງແຫຼະ ແມ່ນໂລດ. ໂອ້ຍ ແມ້ແຕ່ວ່າບໍ່ຕ້ອງໃຊ້ຄຳວ່າບໍ່ມ່ວນດອກ ແຄ່ວ່າເຮົາເອົາຫາງຕາມອງຊື່ ເພິ່ນກໍຍັງບໍ່ມັກນະ. ແມ່ນ ຄືແບບວ່າ ໂອ້ຍ ບາງເທື່ອເຂົາເມືອເດັກນ້ອຍສ່ຳນີ້ຢູ່ ແຕ່ວ່າເຂົາເມືອສອນສູ່ແມ່ເຂົາຟັງ ສອນສູ່ພໍ່ເຂົາຟັງ. ໂອ້ຍ ລະວັງຍາກຄືກັນ ການຄ້າການຂາຍ. ມີແຕ່ບໍ່ມີຫຼ້າເອີຍ ນ້ອຍເອີຍ ເຈົ້າໄປຊື້ຢູ່ພຸ້ນນະລູກເດີ. ເບິດແລ້ວ ມື້ໜ້າເດີ ວ່າໄປແລ້ວ. ເອື້ອຍໄປຕະຫຼາດ ເອື້ອຍຊື້ມາໃຫ້. ແນວມັນແຫຼະໂຕນີ້ ໂດຍ ຫຼັກໆເລີຍແຫຼະ. ໂດຍ ລະວັງໂຕນີ້ ຄຳປາກຄຳເວົ້າ. ໂດຍ ເລື່ອງຜູ້ບ່າວຜູ້ແພ້ວນີ້ກໍຄືກັນ ຄັນຢາກໃຫ້ເຂົາຕິດບໍ່ໄດ້ຍາກຫຍັງຫຼ້າເອີຍ ເວົ້າມ່ວນໆ. ໂດຍ ຍົວະ ຊື້ເຄື່ອງຊ່ອຍນຳ. ໂດຍ ຊື້ເຄື່ອງຊ່ອຍນຳ ແລ້ວຜູ້ບ່າວກໍຮູ້ຢູ່ ບາງເທື່ອບັ້ນເທີມມັນຊິເບິດແລ້ວນ້ຳມັນນີ້. ມາຮອດນີ້ກະວ່າເບິດໂລດນະ. ຄຳນວນແລ້ວຕິ ຄຳນວນເດ້ ເພື່ອມາເວົ້ານຳຜູ້ສາວ. ໂດຍ ໝູ່ກໍຊິວ່າ ແມ່ນບໍ່ເຮີ້ຍ ຮ້ານສາວພອນມີບໍ່ນ້ຳມັນ ເພິ່ນວ່າ. ໂອ້ຍ ຂ້ອຍເຫັນແລ້ວ ຂ້ອຍຂີ້ຂາຍມາມື້ກີ້ ຂ້ອຍເຫັນຢູ່ ເພິ່ນວ່າ. ເຂົາກໍຫາເລື່ອງມາເວົ້ານຳເຮົານີ້ແຫຼະ. ແມ່ນບໍ່ລະເນາະ ຄົນງາມ ປະປົນກັນໄປນຳ ສະສົມໄປນຳ. ແຕ່ວ່າຂ້ອຍວ່າ ໂອ້ ຊ່ວງເດືອນ 4 ເດືອນ 5 ນີ້ ພໍ່ຄ້າງົວ ພໍ່ຄ້າຄວາຍ ບໍ່ໄດ້ໄປທາງໃດດອກ. ມາເຂົ້າມາຊື້ງົວນີ້ມັນ ຊິແວ່ຮົ່ມບັກລຳໄຍນີ້ນີ້. ຮົ່ມບັກລຳໄຍ ນີ້ແຫຼະ ນີ້ຕົ້ນນີ້ ນີ້ ນີ້ ເຂົາເຈົ້າກໍມານັ່ງກິນຢູ່ນີ້ແຫຼະ. ໂດຍ ເວລາເພິ່ນມາກໍມາ ພໍ່ຄ້າງົວ ພໍ່ຄ້າຄວາຍມາກໍ ໝ່ອງໃດມັນທີ່ວ່ານີ້ກໍໂຈມໄປ ໃຫ້ເພິ່ນນັ່ງຢູ່ຮົ່ມຢູ່ເງົາເນາະ. ແມ່ນ. ໂດຍ ບາງເທື່ອກໍຢ່າໄປເອີ້ນເພິ່ນອ້າຍເພິ່ນລຸງ ບໍ່ແມ່ນເອີ້ນເພິ່ນ ຢ່າໄປເອີ້ນພໍ່ລຸງເດ້. ພໍ່ຍ້ອງກໍຍ້ອງໄດ້ຕິ. ໂດຍ ພໍ່ຍ້ອງກໍຍ້ອງໄດ້ ແບບວ່າ ອ້າຍກິນຫຍັງບໍ່ ຈັ່ງຊີ້ເລີຍ. ສ່ຳລຸງມານີ້ກໍລຸງ ລຸງ ບາງຄົນກໍບໍ່ໄດ້ມັກເດ້ເນາະ. ຊື່ວ່າເຖົ້າແທ້ວ່າຕິ. ຈາກຊິຈອດລົງມາຊື້ຢາສູບ ໂອ້ຍ ຊື້ຂ້າງອີ່ຫ່ານີ້ບໍ ເວົ້າບໍ່ມ່ວນກະດໍເນາະ. ບໍ່ໄດ້ເດ້ພີ່ນ້ອງເອີຍ. ຊິວ່າເຫັນຂ້ອຍເຖົ້າປານນັ້ນບໍ່ ວ່າໄດ້ຕິ. ຂ້ອຍຄືບີບເປີຢູ່ມື້ເຊົ້າ ໃສ່ນ້ຳມັນຊາເຈວຄັກໆ ຂ້ອຍວ່າ. ກະສ່ຳອ້າຍບຸນມີຍ່າງມານີ້ກະ ພໍ່ໃຫຍ່ ພໍ່ໃຫຍ່ ບໍ່ໄດ້ໄດ໋ ສຳຄັນຄືບໍ່ຈັກນີ້. ແມ່ນ. ເອົາອີ່ຫຼີຄືເອີຍ ໂດຍ ຫຼັກໆເລີຍແຫຼະ ຫຼັກໆເລີຍຄືຄຳປາກຄຳເວົ້າເນາະ. ຕ້ອງປ່ຽນໝົດທຸກຢ່າງນະລູກ. ກໍບໍ່ຖືວ່າປ່ຽນໝົດທຸກຢ່າງລູກຫຼ້າ ມັນບໍ່ໄດ້ຖືວ່າປ່ຽນໝົດທຸກຢ່າງ. ຄັນວ່າສົມມຸດວ່າເພິ່ນ ເພິ່ນຊິເຊັນອີ່ຫຍັງຊີ້ ເຮົາກໍຕ້ອງເຂົ້າໃຈວ່າ ສົມມຸດວ່າເພິ່ນ ອັນນີ້ກໍ ເຮົາກໍໃຫ້ໄດ້ ບາງເທື່ອເນາະ. ໂດຍ ສົມມຸດວ່າ ມື້ນີ້ຊະ ເພິ່ນຊິຂໍລູກສາວເພິ່ນຊະ ເພິ່ນຊິຂໍລູກສາວ ຜູ້ບ່າວຊິມາຂໍລູກສາວ ເພິ່ນຍັງບໍ່ທັນມີເງິນແນວໃຫ້ຜູ້ເຖົ້າຜູ້ແກ່ກິນ ເພິ່ນກໍຕ້ອງມາເຊັນຮ້ານເຮົາກ່ອນ ເຮົາເຫັນແລ້ວວ່າເພິ່ນມາຂໍຜູ້ສາວເນາະ ບໍ່ກີ່ມື້ເພິ່ນກໍຕ້ອງໄດ້ເງິນແຫຼະ. ແມ່ນ. ມາເຊັນໃຫ້ເຮົາ ເຮົາກໍໃຫ້. ເພິ່ນເຊັນເບິດເທົ່າໃດກໍຈົດໄວ້. ໂດຍ. ເອົາຫຍັງ ຕ້ອງສາບສວຍແດ່ ຄັນມ່ວນວ່າ ໂອ້ ບາງເທື່ອລຸກມາຈາກບ່ອນນອນງົວເງຍຢູ່ ບໍ່ໄດ້ໄປເຮັດການທຳງານຫຍັງ ມາເຊັນຊຸມື້ນີ້ກະ ບໍ່ໄຫວແລ້ວເນາະ. ຂ້ອຍຢາກບອກແລ້ວວ່າເຂົາຂີ່ ແມ້ແຕ່ນ້ຳມັນເຂົາເບິດ ເຂົາຍັງຈູງໂຄ້ງນະ. ເຂົາຢ້ານເຮົາເຫັນໜ້າເຂົາ. ເອົາອີ່ຫຼີເດ້ ເຈົ້າບໍ່ຕ້ອງຫົວກໍໄດ້ ອັນນີ້ເວົ້າຕາມປະສົບການທີ່ເວົ້າ ອັນນີ້ເດ້ ນີ້ນະ. ນີ້ຄືຄວາມຈິງນີ້ລະ. ເອົ້າ ອີ່ຫຼີເດ້ ຄັນຄົນເຮັດການເຮັດງານ ຄົນອັນນີ້ນະ ໂອເຄ ເວົ້າງ່າຍວ່າ ຄືເຂົາມີຈ່າຍເຮົາຫັ້ນນະ. ໂອ້ ເວົ້າບໍ່ໄດ້ເດ້ ຄືລຸງກໍເຄີຍເປັນກໍ ວັນນີ້ມາມ່າລ້ຳຫໍລ້ຳໃດນີ້ກໍເຊັນກັນ ດົນເຕີບເດ້ ບາງເທື່ອມັນບໍ່ມີເງິນ. ເພື່ອຊິຫາໄດ້ເນາະ. ເພື່ອຊິຫາໄດ້ເດ້. ໂດຍ ເວົ້າຫຍອກເວົ້ານົວຫົວມ່ວນກັນ ພີ່ນ້ອງເອີຍເນາະ. ມີແຕ່ວ່າແຕ່ນີ້ຕໍ່ໄປກໍມີແຕ່ແນວໃດກໍຂຶ້ນແຕ່ຄຳປາກຄຳເວົ້າເຈົ້າຫັ້ນແຫຼະເນາະ ບໍ່ຕູນເນາະ. ແນວມັນໂຕນີ້ ລຸງກໍເຮັດໃຫ້ແລ້ວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ເຮັດໝ່ອງນັ່ງໝ່ອງພິງໃຫ້ອີກ ໝ່ອງຄ້າໝ່ອງຂາຍ ເຮັດເຮືອນເຮັດຊານໃຫ້ ຫຼຸດໄຮ່ຫຼຸດນາໃຫ້ ຖືວ່າສຸດແລ້ວ ພີ່ນ້ອງເອີຍ. ຖືວ່າເປັນເຂດແລກໆເລີຍແຫຼະ ທີ່ແບບວ່າ ຖືວ່າຄົບເບິດທຸກຢ່າງ. ໂດຍ. ຍັງຢ່າງດຽວບໍ່ໄດ້ຫາໃຫ້ ຄື ຜົວ. ແມ່ນ ຍາກໂຕນີ້. ໂດຍ ຂະໜາດວ່າເກືອບແມ່ນຫາໃຫ້ໄດ້ຫັ້ນນະ. ຜູ້ບ່າວຫຼຸດນາຫັ້ນ. ແຕ່ວ່າຄືບໍ່ມັກຊື່ໆ ຄັນໄດ້ຄືມັກກໍຮຽບຮ້ອຍ ຂ້ອຍບອກໄວ້ເລີຍ. ຍັງບໍ່ໄດ້ໄປໃສດອກ. ໂດຍ ຍັງບໍ່ໄດ້ໄປໃສດອກ. ບໍ່ ສາວແນນທັນໄດ້ຮອດ ຄົນປະເພດນີ້ ປະມານ 45 ຈັ່ງໄດ້ຜົວ. ແຮງໜັກປານນີ້ຄືເອີຍ. ໂດຍ. ໂຕເວົ້າວ່າ 30 ຈັ່ງຊິເອົາຜົວວ່າຊັ້ນ. 45 ວັນນີ້ 45 ເລີຍປານນີ້. ເພາະວ່າເລີຍ 25 ປີໄປແລ້ວກໍຫາຍາກແລ້ວຄົນນະ ພຸ້ນແຫຼະ. ບັດນີ້ລໍເມຍເຂົາຕາຍພຸ້ນແຫຼະ. ຄັນວ່າ ຄັນເປັນຜູ້ບ່າວກໍເປັນລຸ້ນຜູ້ບ່າວແບບລຸ້ນຊ່ຳນ້ອງແຖວນີ້ນະ ເພື່ອເຂົາໃຫຍ່ເປັນບ່າວເຕັມໂສດນະ ເພິ່ນນັ້ນ 40 ປາຍແລ້ວ. ໂດຍ. ຖ້າເຂົາເລືອກນີ້ບໍ່ແຮງອີກ. ໂອ້ ມັນເປັນເນື້ອຄູ່ເດ້ປະຕູນເອີຍ. ເລືອກບໍ່ໄດ້ໃດ໋. ເວົ້າບໍ່ຊັກເນາະ. ເວົ້າບໍ່ໄດ້ດຽວນີ້ນະ. ໃຈກໍບໍ່ມັກນຳ. ອ້າວ ເພິ່ນບໍ່ທັນໄດ້ພໍ້ເນາະ ເວົ້າຊັ້ນບໍ່ໄດ້ນະ. ເຈົ້າຢ່າເວົ້າຊັ້ນບໍ່ໄດ້ ຄົນເຮົາມັນບໍ່ທັນໄດ້ພໍ້ ເວລາມັນພໍ້ ໂຕ 30 ເຂົາ 17 ໂຕກໍເອົາຄືເກົ່າ. ເວລາມັນພໍ້ແລ້ວນະ. ຄັນມັນເປັນຄູ່ເປັນແນນມັນດີຕິ. ອ້າວ ຊ່າງເວົ້າແທ້. ແມ່ນ. ເໝືອນຮັກມາຈາກຊາດທີ່ແລ້ວ. ນີ້ ອ້າຍຊິບອກໂຕນັ້ນ. ເພງນີ້ຕ້ອງມາ. ເອົາເລີຍ. ແມ່ນຄວາມ ຄົນເຮົາເຫັນປຸບແລ້ວມັກປັບໂລດໃດ໋. ບໍ່ແມ່ນວ່າຊິ ເປັນຊັ້ນບໍ່ລຸງ. ເອົ້າ ອັນນີ້ຄືຄວາມຈິງເດ້ ຄືເອີຍເນາະ ປະຕູເນາະ. ໂດຍ. ແທ້ນ້ອງ ແທ້ໆ. ໂດຍ. ເຫັນປຸບມັກປັບຕະເນາະ. ເຫັນປຸບມັກປັບໂລດເດ້ນາງ ຖືກຊະຕາໂລດນະ ແບບ ໂອ້ຍ ອ້າຍນີ້ນີ້ ນ້ອງບັກຫຼ້ານີ້ ເອື້ອຍເຫັນຢູ່ໃສເດ້ ເພິ່ນຄິດນຳໄດ໋. ນອນກໍພິກຊ້າຍພິກຂວາໄດ໋. ຄິດນຳລຳໆຢູ່. ໂທ້ ເລື່ອງຈິງນີ້ຄືເລື່ອງຈິງນະ. ໂດຍ. ໂດຍ ພິກຊ້າຍພະວົງຂວາຢູ່ຫັ້ນແຫຼະ. ເພື່ອຊິນອນຫຼັບເນາະລູກ. ເອົາແລ້ວ ພີ່ນ້ອງເອີຍ. ໂອ້ຍເນາະ. ເອົ້າ ເຈົ້າເອີຍ ແຕ່ຢູ່ແຕ່ນີ້ພີ່ນ້ອງ ລຳລຳຢູ່ແລ້ວເພິ່ນ. ຕີ 1 ຕີ 2 ຍັງບໍ່ຫຼັບ. ບໍ່ຫຼັບແດ່ ຄັນສົມມຸດວ່າ ໂດຍສະເພາະໄດ້ເບີໂທເຂົານີ້ແຮງໜັກເດ້. ເພິ່ນລໍເດ້ ເພິ່ນລໍໃຫ້ເຂົາໂທຫາເດ້. ລໍ ເອົາມັກໃຈ ໃຈມັກເຂົາຢູ່ຈ້ອຍໆເນາະ ລໍກະວົນກະວາຍຢູ່ຫັ້ນແຫຼະ. ຄັນຊິໂທຫາເຂົາກ່ອນ ບັດເຈົ້າຂອງເປັນຜູ້ສາວເຖົ້າບາດນີ້. ຊິໂທຫາຜົວສົມນ້ອຍມັນກໍບໍ່ຄື. ອີ່ຫຼີຄືເອີຍ ລຸງເບິ່ງຄັກແລ້ວເຈົ້ານີ້ ຄືຊິບໍ່ແມ່ນດອກ ປີໜ້າ 2 ປີນີ້ຊິໄດ້ຜົວນະ ເບິ່ງແລ້ວ. ໃນໃຈຄືບໍ່ຄິດເທື່ອ. ຍັງບໍ່ພໍ້ຄົນມັກ ລຸງຍັງເວົ້າຢູ່. ຄັນພໍ້ຄົນມັກນະ ຍ່າງກາຍທາງຊື່ໆ ເຈົ້າກໍຫວັ່ນໄຫວແລ້ວ. ແມ່ນບໍ່? ຄຳວ່າ ມື້ເພິ່ນມາຮອດຕິ ມື້ເພິ່ນມາຮອດໄດ໋ ເຂົາມາສັ່ງນ້ຳປັ່ນນີ້ ປັ່ນຊຳບໍ່ຖືກ. ຈັກຊິເອົາຫຍັງໃສ່ກ່ອນ ຈັບຜິດຈັບຖືກຢູ່ນັ້ນແຫຼະເນາະ ຈັບຜິດຈັບຖືກໄດ໋. ແບບມັນ ເອົາ ຄົນເຮົານີ້ມັນແບບເວລາເຮົາແອບປຶ້ມໃຜຄັກໆນີ້ ເວົ້າອີ່ຫຼີໄດ໋ ນີ້ຄືຄວາມຈິງນະ ຢູ່ໃກ້ຊິຍັງສັ່ນນະ. ຈັບນີ້ຈັ່ງຊີ້ແຫຼະ. ນັ່ງໃກ້ກັນນະ ເອົາແບບວ່າປຶ້ມແຮງໆຊີ້ເນາະ ແບບວ່າຄົນເຮົາມັນມີໄດ໋ພີ່ນ້ອງເອີຍ ຢ່າໄປເວົ້ານະວ່າບໍ່ມີ. ບາງຄົນເດ້ ບາງຄົນເຖົ້າ ເກີດມາຈົນວ່າຮອດ 27 28 ບໍ່ເຄີຍໄດ້ລູກໄດ້ຜົວຈັກເທື່ອ ບາງເທື່ອໂລດ ພຸ້ນ ຜູ້ບ່າວຢູ່ເມືອງນອກເມືອງນາ ພຸ້ນ ເຂົ້າມາບາດດຽວ ເປັກກັນຕຳເລີຍ. ຮຽບຮ້ອຍເລີຍ. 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 ໄດ້ເສີຍ. ຄືນດຽວ. ຕິດປັບ. ຕິດປັບຊ່ຳໃດ. ກາວກາຊ່າງກໍບໍ່ປານ. ເອົ້າ ອີ່ຫຼີເດ້ ບໍ່ຕູ້ນະ ມັນນີ້ຄືຄວາມຈິງນະ. ແມ່ນຢູ່. ມັນເວົ້າເລື່ອງສາຍແນນ ເລື່ອງ ມັນແນມບໍ່ເຫັນເນາະ. ແມ່ນ ບຸນວາດສະໜາ ກັບອີກຢ່າງກໍຄືກຳມັນແຫຼະ ພີ່ນ້ອງເອີຍ. ຄົນເຮົາສ້າງກຳມານຳກັນ. ມີກຳດຳກຳຂາວຕິ. ເອົ້າ ກຳມັນບໍ່ໃຊ່ວ່າກຳແບບກຳດຳຢ່າງດຽວ ບາງຄົນບາບກຳ. ແມ່ນຢູ່ ເຂົາເຈົ້າເຮັດບໍ່ແນວມັນບໍ່ດີ ກໍບາບຄືກຳ. ບາບກໍຄືຫຍັງ? ບາບກໍຄືຄວາມທຸກໃຈ ບໍ່ສະບາຍໃຈ ເຮັດຫຍັງລົງໄປແລ້ວມັນບໍ່ມີຄວາມສຸກ. ເວົ້າງ່າຍໆ ຄັນວ່າຄືກຳດີກໍ ເວົ້າງ່າຍກໍເຮັດຫຍັງກໍລ່ຳກໍລວຍ ເຮັດຫຍັງກໍຮັ່ງກໍມີ. ເບີກບານມ່ວນຊື່ນ. ເບີກບານມ່ວນຊື່ນ ໄປທຳບຸນທຳວັດທຳວາ ແຕ່ງຕົວຂີ້ຮ້າຍກໍວ່າງາມນະ ເວົ້າງ່າຍໆຊະ. ຈິດໃຈມັນ ມັນເບີກບານ ເບີກບານເດ້. ໂດຍ. ແມ່ນ ຖືກ. ແຕ່ຄືອ້າຍກຶນີ້ ໂອ້ຍ ອ້າຍກຶນີ້ ຄັນສົມມຸດເປັນສາວ 28 27 28 ຍັງງາມເດ້. ຄົນປະເພດນີ້ນະ. ໂດຍ. ຂະໜາດກູໄປວັດ ໜ້າກູຍັງບໍ່ລ້າງເລີຍ. ໂອ້ ເອົ້າ ອະໄລນະ. ເອົາອີ່ຫຼີເນາະ ບໍ່ຕູ້ເນາະ. ແມ່ນ. ຄົນຕົວນ້ອຍນີ້ສ່ວນຫຼາຍຊິບໍ່ຄ່ອຍເຖົ້າໄວປານໃດ. ໂດຍ. ຄັນວ່າເຮົາດູແລຕົວເອງດີນີ້ ເຈົ້າເຊື່ອບໍ່ ຄື 40 ອັບນີ້ຍັງໜ້າຕາຍັງອັນນີ້ຢູ່ເດ້. ຍັງສວຍຍັງງາມເສີຍ. ເວົ້າງ່າຍວ່າ 40 ອັບນີ້ ພໍດີຜູ້ບ່າວສ່ຳນ້ອຍເບິ່ງ. ແບບບາງຄົນມັນກັບຄົນເຮົາມັນແຕ່ລະຄົນມັນບໍ່ຄືກັນເນາະ. ຄວາມມັກ ຄວາມມັກຂອງຄົນນະ ບາງເທື່ອ ອູ້ ຢາກລອງເອື້ອຍເຖົ້າໆນີ້ເບິ່ງເດ້. ລອງຄົບ ລອງຄົບ ລອງຄົບຫາເບິ່ງ ລອງຄົບເບິ່ງ ລອງຄົບເບິ່ງເອື້ອຍເຖົ້າໆນີ້ ວ່າຊິເປັນແນວໃດ ວ່າຊິເປັນແນວໃດ. ນີ້ກວ່າໄດ້ເນາະ. ເອົ້າ ໂທດ ເຈົ້າຄິດໄປທົ່ວທີບທົ່ວແດນ. ບໍ່ ຂ້ອຍຄິດຢູ່ຄືວ່າຫັ້ນນະ. ອໍ ໂດຍ. ແມ່ນແຫຼະ. ໂດຍ ອັນນີ້ຄືຄວາມຈິງນະ ແຕ່ຂ້ອຍຍັງນ້ອຍ ແຕ່ກີ້ຂ້ອຍກໍ ສົມມຸດວ່າຂ້ອຍ 17 18 ຂ້ອຍຢາກຄົບ ລຸ້ນໃຫຍ່ກວ່າເຮົາ ປະມານ 30 ອັບຊີ້ນະ. ເວົ້າງ່າຍວ່າລຸ້ນແບບວ່າ ຄືແບບວ່າເພິ່ນເຮັດງານທະນາຄານ ງານໂນ່ນນີ້ນັ້ນ ເຮົາເຄີຍໄປໄທເນາະ. ໂດຍ. ເຫັນເອື້ອຍໆເພິ່ນໃສ່ຊຸດແຕ່ງຕົວດີໆ ຫຼືວ່າສາວໂຮງງານອີ່ຫຍັງຊີ້ນະ ແບບວ່າ ກໍມີສາວໃນໂຮງງານເປັນຜູ້ສາວ ແຕ່ບໍ່ມັກຊີ້ນະ ແບບວ່າເຮົາມາປຶ້ມລຸ້ນແບບ 30 ອັບຊີ້ນະ ແບບຮູ້ສຶກແບບວ່າອົບອຸ່ນນະ ວ່າຕູນເອີຍ. ໂດຍ. ໂດຍ. ຄືຊິປົກປ້ອງເຮົາໄດ້ວ່າຕິ. ແມ່ນ ມັນກໍບໍ່ໄດ້ຖືວ່າປົກປ້ອງດອກ ແບບວ່າຢາກລອງເບິ່ງ ຢາກລອງເບິ່ງເອື້ອຍນີ້ນະ. ລອງຄົບໄວ້ກ່ອນ. ໂດຍ ລອງເບິ່ງ ຄົບເບິ່ງຫັ້ນນະ. ອັນນີ້ກໍຄືທີ່ໄປທີ່ມາ ແຕ່ວ່າເອົາຄວາມຄິດຕົວເອງລ້ວນໆໄປຈັກນີ້ເນາະ. ບໍ່ ຄືລຸງນີ້ຖາມອີ່ຫຼີ ເອົ້າ ມາຮອດປານນີ້ແຫຼະ ໄຮ່ນາຕາກ້າອີ່ຫຍັງທຸກຢ່າງເຮັດໃຫ້ເບິດແລ້ວ ເນາະ. ເລື່ອງຄວາມຮັກ ເລື່ອງຄວາມຮັກນະນ້ອງ ແບບຄືມັກຜູ້ຊາຍປະມານໃດນ້ອງ ປະມານໃດ? ສົມມຸດວ່າປະມານບ່າວຕູນ ຫຼືວ່າປະມານລຸງຫັ້ນນະ ຖ້າສົມມຸດວ່າແບບຜູ້ບ່າວຊ່ຳນີ້ນະ. ລຸງນີ້ຍັງບໍ່ໄດ້ຮອດໄດ້ 40 ນີ້ບໍ່? ບາດໂທ້ ຍັງມາຫາເວົ້າ. ຮອດແລ້ວບໍ່? ຜົມຂ້ອຍຂາວແທບຈະສຸດເສັ້ນແຫຼະ. ຫວາ ຍັງຢູ່ເຫລອຫວາ? ເອີຍ ຢ່າພາເວົ້າ. ອັນນີ້ ເບິດສຸດເສັ້ນແລ້ວ ວ່າໂຕນີ້ ເວົ້າດີ ຂ້ອຍຍ້ອມເອົາຊື່. ເວົ້າຄຳວ່າມັນນັ້ນກໍຍ້ອມຂາວເລີຍເດ້ລູກ ເພາະວ່າມັນຫຼາຍດີກະ ບໍ່ໄດ້ ຄັນເຮົາເປັນໄວລຸ້ນນະ ເຮັດຂາວເລີຍນະ ຫຼໍ່. ໂອ້ຍ ຂ້ອຍເຮັດດີໄດ໋ ຂ້ອຍກໍຜົມຂ້ອຍອັນ ມັນຂາວຫຼາຍນະ. ແມ່ນແຫຼະ ມັນບໍ່ເກີດຂຶ້ນກັບເຈົ້າ ເຈົ້າກໍເວົ້າໄດ້ແຫຼະເນາະ. ມັນບໍ່ເກີດຂຶ້ນກັບເຈົ້າ ວ່າຕູນ ເຈົ້າກໍເວົ້າໄດ້ແຫຼະ. ສ່ຳໃດກໍໄດ້. ຮະ? ສ່ຳໃດກໍໄດ້. ບໍ່ນະ ມັນກໍຕ້ອງມີສະເປັກແຫຼະເນາະ ຄົນເຮົາມັນແມ່ນວ່າຊິສ່ຳໃດກໍໄດ້. ປະມານ 30 40 ຂຶ້ນໄປ. 30 ອັບຂຶ້ນເນາະ. ໂດຍ. ໂອ້ 30 ອັບຂຶ້ນ. ເອົ້າ ພໍ່ຮ້າງພໍ່ໝ້າຍເອີຍ ຫຼືວ່າພໍ່ຄ້າງົວພໍ່ຄ້າຄວາຍ. ຄັນເຂົ້າມາບ້ານເທີມນີ້ກໍແວ່ນີ້ເດີ ພີ່ນ້ອງເດີ ນີ້ເດີ ຮ້ານ ບໍ່ແມ່ນຫຍັງ ເອີ້ນມາໃຫ້ຊື້ເຄື່ອງຊ່ອຍ. ໂດຍ ໂຮມຕົ້ນໝາກລຳໄຍນີ້ແຫຼະ ຕໍພ້າວນີ້ແຫຼະ. ມາຊື້ເຄື່ອງຊ່ອຍນ້ອງເພິ່ນແດ່. ແຕ່ພ້າວກູກໍບໍ່ຕັດ. ບໍ່ໄດ້ຕິດບໍ່ ບໍ່ໄດ້ຕິດບໍ່ວ່າເປັນພໍ່ຮ້າງພໍ່ໝ້າຍ ມີຫຍັງຊິບໍ່ຕິດບໍ່ນະ? ສົມມຸດວ່າເຮົາ ຖ້າຖືກໃຈແລ້ວບໍ່ຕິ. ບໍ່ຕິບໍ່? ໂດຍ. ກັບອີກຢ່າງເດີ ຕໍຕົ້ນໝາກພ້າວນີ້ ໃນໃຈລຸງນະ ລຸງຢາກໃຫ້ເອົາອອກ. ອັນນີ້ຄືຄວາມຈິງເດ້ ປະຕູນເດ້. ຮ້ານຄ້ານີ້ມັນບໍ່ສົມຊິຄວນຊິມີຕໍແບບນີ້ຈັ່ງຊີ້ນະ. ອັນນີ້ມັນຄືສຳຄັນ ຄັນມີເຄື່ອງຈັກຕັດ ອັນວ່າໄມ້ນະ ຕັດອອກໂລດ. ມີຫັ້ນແຫຼະ ຂ້າງນອກເພິ່ນກໍມີ ມີ ປາດອອກໂລດຫຼາຍ. ເພາະວ່າມັນເປັນແນວໃດແລ້ວດຽວນີ້ ຖັງນ້ຳມັນມັນບໍ່? ປາດອອກໂລດ ເພາະວ່າໜຶ່ງມາແລ້ວມັນມີແນວຂີດຂວາງໜ້າຮ້ານເຮົານະ. ມັນເວົ້າງ່າຍກໍຄືແບບວ່າ ມັນ ມັນບໍ່ສະດວກຫັ້ນແຫຼະ ເວົ້າງ່າຍຊະ ມັນເກະກະ. ໃຫ້ພີ່ນ້ອງເບິ່ງແມ້ ຄັນພີ່ນ້ອງຊິບໍ່ຄອມເມັນເຂົ້າມາເບິ່ງ ເພິ່ນກໍຕ້ອງໃຫ້ເອົາອອກນີ້ນະ. ຕໍ່ນີ້ບໍ່? ໂດຍ. ຕ້ອງຫາຈັກພຸ້ນແຫຼະມາຕັດ. ໂດຍ ເອົາອອກ ເອົາອອກໂລດ ເພາະວ່າຕໍ່ເອົາອອກໂລດ ແລ້ວກໍເຮົາກໍ ອັນທີ່ທາງທີ່ຊິຂຶ້ນມາຮ້ານເຮົານີ້ກໍເຮັດໃຫ້ມັນພຽງໆແດ່. ແຕ່ງໆ. ໂດຍ ແຕ່ງໆແດ່. ແມ່ນ. ໃຫ້ມັນພຽງແດ່ນັ້ນນະ. ໂດຍ ສະຖານທີ່ຫຼືວ່ານີ້ກໍສຳຄັນສຸດເດ້ພີ່ນ້ອງ ບໍ່ແມ່ນວ່າຊິວ່າເຮົາຕັ້ງໃສກໍໄດ້ຂາຍກໍບໍ່ແມ່ນແຫຼະ ມັນກໍເວົ້າງ່າຍວ່າ ຈັງຫວະທາງຊິເຂົ້າໝ່ອງຈອດລົດຈອດລາງນີ້ກໍສຳຄັນນະ. ແນວມັນແຫຼະ. ນີ້ກໍສຳຄັນ ຖືວ່າທາງມັນໂກນເນາະ ເຂົາຂຶ້ນຍາກຊິ ບາງເທື່ອເຂົາກໍບໍ່ຢາກຂຶ້ນນະ. ອ້າຍບໍ່ໄດ້ໄປໃສ. ຫຶ? ໄປຫາແມ່ຕູ້ 7 ປີບໍ່ ຫຼືວ່າໄງ ໄປ ເອົາໄປບອກແມ່ຕູ້ບໍ່ຈັກ. ຈັງຫວະ. ດຽວໄປບອກແມ່ຕູ້ ອ້າຍລາວກໍຊິເມືອບ້ານມື້ນີ້ພີ່ນ້ອງເອີຍ ຟັງເບິ່ງ ຖ້າເບິ່ງເບົາລີ. ໂດຍ. ອັນນີ້ກໍຢາກບອກນ້ອງແຕ່ເຫິງ ແຕ່ເຫິງແລ້ວລະ ຕົ້ນຕໍພ້າວນີ້ ເພາະວ່າລຸງໃຫ້ເຄີຍເອົາລົດແທັກເຕີມາດັນແລ້ວເທື່ອໜຶ່ງ ມັນດັນບໍ່ອອກ ມັນເປັນສິ່ງທີ່ໝ່ອງກີດຂວາງໜ້າຮ້ານເຮົາຫັ້ນແຫຼະ ເອົາອອກໂລດ. ແຕ່ວ່າສຸມໄຟໃສ່ໄດ້ບໍ່ ປະຕູ ບໍ່ໄດ້ເນາະ. ຢ້ານລະເບີດລູກ. ຮະ? ຢ້ານລະເບີດ. ລະເບີດ. ແມ່ນ. ລະເບີດມາໃສນະ? ໂກນບໍ່ໄດ້ລຸງເອີຍ. ຮະ? ໂກນບໍ່ໄດ້ເດ້ນະ. ມັນໂກນເນາະ. ເອົາໄປເບິ່ງກ່ອນນະ. ໃສ? ເຈາະຈົນນັ້ນນະ ມັນບໍ່ມີຫຍັງໄດ້ທັງລຸ່ມມັນນະ ຂີ້ເລື່ອຍຖິ້ມໃສ່ຮົ່ມກ່ອນນັ້ນ ໂອ້ຍ. ໂອ້ຍ ມັນບໍ່ໄດ້ຍາກສະຫຼະເອີຍ ນີ້ນະລູກ ແມ່ນ ເອົານີ້ໂລດ ເອົານີ້ໂລດ ເອົາຖ່ານ. ຮະ? ຢ້ານ. ຢ້ານລະເບີດ. ໂດຍ. ບໍ່ມີດອກລະເບີດ ບໍ່ມີດອກ. ມີເດ້. ຮະ? ຂະໜາດຕອນໜຶ່ງ ຕອນນີ້ມັນຍັງມີ ແຕ່ວ່າມັນແຕກແລ້ວ. ຕໍໝາກພ້າວນະ. ໂດຍ. ທາງປະຕູເພິ່ນວ່າຈະມີຢູ່ທຸກຕໍໝາກພ້າວ. ລະເບີດນະ ເຂົາເຈົ້າຊິຝັງໃສ່ຕໍໝາກພ້າວ. ແຕ່ດົນເດ້. ແຕ່ຄາວແຕ່ກີ້ພຸ້ນ. ໂດຍ. ໝາກພ້າວແຕ່ຫຼາຍປີແລ້ວນະ. ບໍ່ໜ້າມີດອກນະ ບໍ່ມີເດ້ລຸງເອີຍ ແຕ່ຈັກມັນແຕກ ຈັກມັນແຕກ ຫຼືມັນບໍ່ທັນແຕກບໍ່ຮູ້ ແຕ່ວ່າມັນຕໍ່ບັດນີ້ແຕກ. ເພິ່ນເຜົາແລ້ວມັນແຕກ. ມັນແຕກແຕ່ດົນພຸ້ນຕິ. ລະເບີດ ປະຕູເພິ່ນບໍ່ໃຫ້ຈູດ ຖ້າຕັດ ໄມ້ຈູດທີ່ເຂົາຕັດເອົາກໍຕັດໄດ້ເນາະ ຜ່າໃສ່ເຄື່ອງເນາະ ເນາະ ປະຕູເນາະ. ໂດຍ. ຜ່າອອກ ຊັ້ນວ່າບໍ່ຊັ້ນກໍໃຫ້ມັນຈຳເຫງົາ ຄ່ອຍ ໂດຍ. ແຍກອອກ ແມ່ນ ທີລະຊິ້ນສ່ວນ. ຄ່ອຍແຍກເປັນຊິ້ນສ່ວນອອກ ເພາະມັນບັງໜ້າຮ້ານເຮົາຫັ້ນນະ ແບບວ່າຄືຄົນມັນກໍ ເຂົາກໍບໍ່ຄ່ອຍຢາກເຂົ້າ ເວົ້າງ່າຍຊະ ເວົ້າງ່າຍຄືສະຖານທີ່ ຫຼືວ່າຫຍັງ ປະຕູນ. ໂດຍ. ຫົວເຮັງເນາະ. ໂດຍ. ບັງ ມິດບັງສະຖານທີ່ເຮົາກໍເວົ້າງ່າຍວ່າສະຖານທີ່ເຮົາບໍ່ຄ່ອຍງາມ ມັນກໍ ຄົນກໍຜ່ານໄປຜ່ານມາຊື່ໆນະນາງ ພໍເຂົ້າກໍບໍ່ເຂົ້າ ພໍຊື້ກໍບໍ່ຊື້ຊີ້ນະ. ໂດຍ. ບາງເທື່ອລະບາງຄົນໝົດຂາຍຕາມມີຕາມເກີດ ເພິ່ນເປັນຫຍັງຈັ່ງເຊື່ອວັນເຊື່ອມື້ແມ່ນບໍ່ເນາະ? ແນວມັນແຫຼະ. ເຮືອນໃໝ່ໃຕ້ເຮືອນງາມ ເພິ່ນກໍຍັງ ຫາມື້ຫາວັນ ຫາມື້ຫາວັນ ອັນນີ້ຄືກັນ ມີແນວກີດຂວາງໜ້າຮ້ານ ບາງເທື່ອມັນເວົ້າງ່າຍວ່າ ມັນພໍຊິຂຶ້ນກໍແບບ ມັນເຫັນເກະກະ ເຮົາຂຶ້ນອອກໄປຫັ້ນພຸ້ນ ຜົວວິດຊ້ຳເຮົານະ. ເພາະຫຍັງກໍມີແຕ່ວ່າ ດຽວໄປເອົາອອກຊະ ປະຕູລາວບໍ່ຢາກໃຫ້ເຜົາຊະບໍ່? ໂດຍ. ໂອ້ຍເນາະ ມັນຈະຫຶງແລ້ວ ຄືວ່າ ແຕ່ວ່າແໜ້ນໜາດີເດ້ພີ່ນ້ອງ ຍອມຮັບອີ່ຫຼີດອກ. ໂຕໂຕ ເນາະ ສຸດເລີຍເດ້ນະ ສຸດເລື່ອງຕົ້ນພ້າວນີ້ແຫຼະ ແຕ່ວ່າເຮົາເອົາຈັກຕັດໄມ້ຕັດອອກໄດ້ເນາະ ໄດ້ ປາດອອກ ປາດອອກ ຜ່າ ປາດອອກຫຼາຍ. ຄ່ອຍປາດຄ່ອຍເຊືອດອອກນະ ໄດ້ຢູ່ດອກ. ໂດຍ. ຈຳຊິເອົາອອກນະ ໄດ້ເບິດ. ນີ້ແຫຼະ ຄືລຸງເວົ້າຫັ້ນແຫຼະ ສະຖານທີ່ມັນສຳຄັນສຸດ ເຮົາກໍປັບໃຫ້ມັນແບບວ່າ ໃຫ້ມັນງາມ ໃຫ້ມັນພໍດີ ໃຫ້ຜູ້ຄົນຂຶ້ນມາໄດ້ຫັ້ນແຫຼະ ໝູຫຍັງມາດຸດມາຫຍັງ ເຮົາກໍໄລ່ອອກເນາະ ປະຕູເນາະ. ແມ່ນ. ບາງເທື່ອມັນເປື້ອນໝູ ແບບເບິ່ງບໍ່ງາມຊີ້ນະເນາະ. ໂດຍ ເຮົາກໍໄລ່ໃຫ້ມັນໄປກຸມທາງອື່ນ ສຳຄັນສຸດຕົວນີ້ນະ ຄືການຄ້າການຂາຍນີ້ກໍໜຶ່ງມາກໍຄຳປາກຄຳເວົ້າຫັ້ນແຫຼະ ຕົວນັ້ນກໍເປັນສິ່ງຫຼັກໆເລີຍ ຄືລຸງເວົ້າໄດ໋ ໃຫ້ແຍກແຍະໄດ້ ໃຫ້ມີຜົວກໍ ຄັນຮ້າຍກັບຜົວກໍຕ້ອງເວົ້າກັບລູກຄ້າອີກແນວໜຶ່ງ ເວົ້າກັບຜົວອີກແນວໜຶ່ງເນາະ. ແນວມັນແຫຼະ ເວົ້າກັບລູກຄ້າແບບດຽວກັນ ເວົ້າກັບຜົວອີກແບບດຽວກັນນີ້ກໍ ກຶບາຍບາຍ ກຶບາຍບາຍ. ໂດຍ ເອົາ ມີແຕ່ວ່າກ່ອນປິດຄລິບກໍມີແຕ່ແນວດຽວນີ້ແຫຼະພີ່ນ້ອງເອີຍ ກະເລື່ອງອັນນີ້ກໍມີແຕ່ວ່າຝາກໃຫ້ນ້ອງຫັ້ນແຫຼະ ດູແລໃຫ້ມັນສົມຄວາມຕັ້ງໃຈຂອງຜູ້ໃຫຍ່ເພິ່ນເນາະ ປະຕູເນາະ. ໂດຍ. ໄດ້ເຮັດໄດ້ທຳໃຫ້ແຫຼະ ມີແຕ່ວ່າໃຫ້ເຈົ້າ ແນວໃດມັນຊິຈະເລີນກ້າວໜ້າຂຶ້ນໄປ ເຮົາກະເມື່ອຍກໍອົດໄດ໋ນ້ອງເອີຍ ບໍ່ແມ່ນວ່າເຮົາຂາຍບໍ່ດີແລ້ວເຮົາທໍ້ເຮົາຖອຍ. ບໍ່ໄດ້ເດ້. ບາງມື້ກໍເບິດມື້ນີ້ຂາຍບໍ່ໄດ້ຮອດ 10,000 ກີບກໍມີໄດ້ກຳໄລ. ເພາະວ່າຮ້ານເຮົາມັນເຄື່ອງມັນບໍ່ຫຼາຍຊີ້ເນາະ. ແມ່ນ ເຄື່ອງຍັງບໍ່ຫຼາຍ ຫຼືວ່າແນວຢູ່ແນວກິນຍັງບໍ່ຫຼາຍ. ຄັນສົມມຸດວ່າແນວໃດທີ່ເຂົາເຈົ້າມາຖາມເລື້ອຍ ຫຼືວ່າຕົວໃດມັນຂາຍໄດ້ດີກວ່າໝູ່ໃນຮ້ານນະ ເຮົາກໍພະຍາຍາມເອົາມາຫຼາຍຂຶ້ນ ເພີ່ມອີກ ເພີ່ມຂຶ້ນອີກ ເພາະວ່າເຮົາຕ້ອງສັງເກດເປັນວ່າລູກຄ້າເຂົາມັກຊື້ຫຍັງແດ່. ສົມມຸດວ່າເຂົາມັກຊື້ຂອງກິນ ຂອງຢູ່ຂອງກິນຊະເນາະ ເຮົາກໍຄືປາກະປ໋ອງ ຫຼືວ່າຄືມາມ່າ ຫຼືວ່າຄືໄຂ່ ຄືຫຍັງຊີ້ ຄັນມັນຂາຍເບິດກ່ອນໝູ່ ເຮົາກໍເອົາມາເພີ່ມຂຶ້ນ. ແມ່ນ ແຕ່ສົມມຸດວ່າແບບແນວໃດທີ່ແບບເອົາມາເປັນເດືອນຍັງບໍ່ໄດ້ຂາຍອອກຢູ່ເລີຍນະ ເຮົາກໍຕ້ອງຈົດໄວ້ວ່າໃນສິນຄ້າພວກນີ້ມັນບໍ່ຄ່ອຍຂາຍ ບໍ່ຄ່ອຍນີ້ປານໃດ ຂາຍບໍ່ດີຕົວນີ້ ໂດຍ ຂາຍບໍ່ດີ ດົນໆ ຈັ່ງມາຊື້ເທື່ອໜຶ່ງຊີ້ນະ. ຈາກນ້ອຍໆຊີ້ ບາງເທື່ອແຫຼະ ຈາກນ້ອຍໆຊີ້ເນາະ ສົມມຸດວ່າພາຍພາກໜ້າໄປ ຈາກທີ່ເຮົາຊິເອົາແຕ່ເຂົ້າຕົ້ມຂະໜົມ ຫຼືວ່າແນວຄ້າແນວຂາຍແນວນີ້ມາ ຕໍ່ໄປບາງເທື່ອເຮົາອາດຊິເອົາເຄື່ອງລົດໄຖນູ້ນນີ້ມາຂາຍ. ມັນຍາມໄຮ່ຍາມນາມາແລ້ວ ເພິ່ນລົງໄຮ່ໄຖນາ ບີລົດໄຖບໍ່ ນູ້ນນີ້ນັ້ນ ອີ່ຫຍັງຊີ້ນະ ຕ້ອງຕຽມແລ້ວແຫຼະເນາະ. ອ້າວ ມັນສຳຄັນແນວປະຕູເລີຍ ຕົວນີ້ກໍແບບວ່າບີລົດໄຖ ບີໄຖ ນູ້ນນີ້ນັ້ນ ເຮົາກໍເອົາມາເສີມ ກະແລັດຕິ ກະແລັດອີ່ຫຍັງຊີ້ເດ້ ມັນກໍຕ້ອງມີ. ເວົ້າງ່າຍວ່າເຮົາຊິຢູ່ໝ່ອງເກົ່າ 3 ປີຢູ່ໝ່ອງເກົ່າ 30 ປີຍັງຢູ່ໝ່ອງເກົ່າຢູ່ນີ້ກະ ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ມັນເວົ້າງ່າຍໆກະແນວໃດມັນຊິພັດທະນາຂຶ້ນ. ເອົາ ມັນຄວາມຈຳເປັນເດ້ ສົມມຸດວ່າໜ້າແລ້ງເຮົາກໍບໍ່ເອົາມາ ເວົ້າງ່າຍຊະ ມັນເຫຼືອໄວ້ກໍໄວ້ຂາຍປີໜ້າ ທີ່ເຮົາເອົາມາໜ້າຝົນຊີ້ເນາະ. ໂດຍ ຜູ້ນັ້ນແຕກ ຜູ້ນີ້ແຕກ ວ່າໄປຮ້ານນີ້ຄືມີຢູ່ ແມ່ນບໍ່ລະ? ຮ້ານນັ້ນເດ້ເຮີ້ຍຕິ ໂດຍ ຮ້ານນັ້ນເດ້ ໄດ້ ນັ້ນໆ ແບບວ່າແນວໃດມັນຊິແບບວ່າມັນຈຳເປັນຕໍ່ການດຳລົງຊີວິດນັ້ນແຫຼະ. ບໍ່ແມ່ນວ່າເຈົ້າມັກ ເອີ ຂ້ອຍມັກອັນນີ້ ຂ້ອຍອັນນີ້ ຂ້ອຍມັກກິນຕົວນີ້ ເຈົ້າຊື້ຕາມເຈົ້າຢາກມັກກິນ ເຈົ້າກໍກິນຜູ້ດຽວເຈົ້າແຫຼະເນາະ. ບາງເທື່ອແບບວ່າຄົນບໍ່ຊື້ກໍຊື້ມາກິນຢູ່ ໂຍ ຄືຂ້ອຍເວົ້າແລ້ວ ບາງເທື່ອລົງທຶນ 5 ລ້ານ ຂາຍເບິດໃນຮ້ານ ບັດເຫຼືອ 3 ລ້ານ 2 ລ້ານໄປທາງໃດເພິ່ນວ່າ ຫາຍໄປໃສຕິ ຫາຍໄປໃສ ເບິດໃຫ້ກະໂທດກັນເອງເດ້ບາດນີ້ ກະໂທດກັນເອງເດ້ ຍັນໄອ້ແຖວເດ້ ຂ້ອຍຊິຮັບບາບ ຕາຍເນາະ ແຖວ ມຶງເອົາມາໄປກິນເລີຍຍັງ ໂອ້ ຍັງອີກ ແຕ່ນັ້ນກໍຄືເວົ້າຫັ້ນແຫຼະ ແນວໃດຕົວມັນພັດທະນາໄປໄດ້ ຕົວຢ່າງຊະ ຕະປົງຕະປູ ມື້ໜ້າມື້ໃນໄປເນາະ ປະຕູເນາະ ມື້ໜ້າຫ້າຫົກໄປວ່າຊັ້ນຊະ ມື້ໜ້າຫ້າຫົກໄປ ຕະປູມາ ຊື້ມາແກັດເທົ່ານັ້ນເທົ່ານີ້ແຫຼະ ເຮົາມາຂາຍແບ່ງຂາຍໂລໜຶ່ງ ມັນຊິຕົກເທົ່າໃດ ຂາຍເບິດຫັ້ນມັນຊິໄດ້ໂລໜຶ່ງນີ້ ແກັດໜຶ່ງນີ້ມັນຊິໄດ້ຈັກກຳໄລເປັນຈັກ 20 30 ບໍ່ ເນາະ ປະຕູເນາະ ແມ່ນ ມີ 30 ຢ່າງ ເຈົ້າຂາຍມື້ລະຢ່າງນີ້ກະ ເຈົ້າກໍໄດ້ແຫຼະ ສົມມຸດວ່າກຳໄລຢ່າງລະ 5,000 6,000 ກໍມື້ໜຶ່ງກໍເປັນແສນກີບແລ້ວເນາະ ແມ່ນ ໃຜກໍມາຖາມຫຍັງບໍ່ມີ ມາຖາມຫຍັງບໍ່ມີເດ້ ເອີ ຕົວນັ້ນແຫຼະ ຖາມວ່າມີຫຍັງ ມີແຕ່ນ້ຳປັ່ນ ມີແຕ່ນ້ຳປັ່ນ ຍາມໜາວກໍຍັງຂາຍນ້ຳປັ່ນ ໃຜຊິມາກິນນຳເຈົ້າ ຕ້ອງປ່ຽນ ເອົ້າ ຍາມໜາວມັນກໍຕ້ອງປ່ຽນຫັ້ນນະ ຕ້ອງໝູນ ໝູນໄປນຳ ໂດຍ ເອົ້າ ເວົ້າຫຼາຍແຕ່ບໍ່ຕູນ ສົມມາ ສົມມາພາຄວນແນວໃດ ເລີ່ມຕາຫຍາບໆຢູ່ ນາງເອີຍ ດູແລເອົາເອງ ຄວາມຄິດຄວາມອ່ານເຮົາມັນກໍຕ້ອງມີນຳແດ່ແຫຼະ ຊິໃຫ້ສອນທຸກຢ່າງມັນກໍບໍ່ໄດ້ດອກເນາະ ປະຕູເນາະ ຕ້ອງຮຽນຮູ້ໄປນຳ ຕ້ອງຮຽນຮູ້ໄປນຳ ໂດຍ ເອົ້າ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີເພິ່ນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ຕົງໆ ໂຕນໆ ພີ່ນ້ອງເອີຍ ປີໃໝ່ຊິເຂົ້າມາຮອດນີ້ກໍໄດ້ ກະເປົາເງິນກະເປົາທອງ ພີ່ນ້ອງເອີຍ ແບກເມືອຝາກພໍ່ຝາກແມ່ ຝາກພີ່ຝາກນ້ອງ ເມືອຢ້ຽມຢາມເນາະ ເມືອຢ້ຽມຢາມ ພີ່ນ້ອງທາງຝັ່ງໄທກະຕອນນີ້ກະເອົາກຳລັງໃຈຊ່ອຍກັນແດ່ ພີ່ນ້ອງເອີຍ ລົບກັນກັບກຳປູເຈຍ ຫຼືວ່າກັບຂະເໝນຫັ້ນແຫຼະ ໂອ້ຍ ຖ້າຢຸດໄດ້ກໍຢຸດຊະ ພີ່ນ້ອງເອີຍເນາະ ເຊົາໄດ້ກໍເຊົາ ແນວໃດກະເອົາກຳລັງໃຈຊ່ອຍພີ່ນ້ອງເນາະ ມັນເປັນໄປແລ້ວ ສູ້ໆ ຕໍ່ໄປພີ່ນ້ອງເອີຍເນາະ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ໄປເດີ ພີ່ນ້ອງເດີ ບາຍບາຍ ສະບາຍດີພີ່ນ້ອງໝົດທຸກຄົນເນາະ ເປັນຫ່ວງເປັນໃຍ.